ຄືກູມີເລື່ອງຊິມາເລົ່າສູ່ຟັງ ເລື່ອງມັນເກີດຂຶ້ນມື້ກີ້ນີ້ແຫຼະ ມື້ກີ້ນີ້ເລີຍ. ຄືມີນ້ອງ ບໍ່ຈັກນ້ອງຜູ້ຍິງ ບໍ່ຈັກຜູ້ຊາຍແຫຼະ ແຕ່ວ່າຮູບປົກເຟສນີ້ ເປັນຮູບປົກເຟສຜູ້ຍິງ ຊິເປັນປະມານເດັກນ້ອຍອາຍຸ 13 14 ປີແຫຼະ ທັກມາຫາກູວ່າ ອ້າຍ ເຮົາເຫັນຄລິບເຈົ້າ ຄືອ້າຍຊິເປັນຄົນຫື່ນເນາະ ເຮົາຂໍຖາມຕົງໆເດີ ເພາະວ່າ ກູກໍເລີຍ ອໍ ຖາມມາ ເພິ່ນກໍເລີຍເວົ້າ ອ້າຍກໍເຄີຍບໍ ອ້າຍກໍເຄີຍຊີ້ບໍ? ກູກໍເລີຍສະຕັນໄປ 3 ວິ ເອົ້າ ອີນີ້ມັນຄືຢູ່ດີໆຄືມາຖາມກູແບບນີ້ ກູກໍເລີຍຕອບມັນກັບໄປວ່າ ກໍເຄີຍຫັ້ນແຫຼະ ໜ້າກູຄືຄົນໂສດປານນັ້ນພຸ້ນບໍ? ກູກໍເລີຍເວົ້າແນວນີ້ ມັນກໍເລີຍເວົ້າ ກໍບໍ່ດອກ ກໍຖາມອ້າຍເບິ່ງ ແລ້ວມັນກໍເລີຍຖາມກູກັບມາອີກວ່າ ອ້າຍຊີ້ ອ້າຍກໍເຄີຍເລຍບໍ? ກູກໍເລີຍຕອບມັນກັບໄປວ່າ ຊີ້ບໍ່ເລຍ ກໍຄືກິນເບຍບໍ່ໃສ່ນ້ຳກ້ອນ ໃຜບໍ່ເລຍກໍຊ່າງ ແຕ່ວ່າອ້າຍຊິເລຍ. ກູກໍເລີຍເວົ້າແນວນີ້ ມັນກໍເລີຍຖາມກູກັບມາອີກວ່າ ມັນເປັນຈັ່ງໃດອ້າຍ ລົດຊາດຂອງຫີນີ້ ເວລາເຈົ້າເລຍນີ້? ກູກໍເລີຍສະຕັນໄປອີກ 3 ວິ ເອົ້າ ອີນີ້ມັນຄືຖາມຈໍ້ຖາມຈີ້ແທ້. ກູກໍເລີຍຕອບມັນກັບໄປວ່າ ຕັ້ງແຕ່ຮູ້ຈັກກັບຫີນີ້ ນ້ຳປາກໍບໍ່ເຄັມອີກເລີຍ. ແລ້ວມັນກໍຖາມກູກັບມາອີກວ່າ ເອົ້າ ຮູ້ຈັກວ່າເຄັມເຈົ້າຄືເລຍ? ກູກໍເລີຍງຶດໄປອີກເຕີບໜຶ່ງ ບາດນີ້ສະຕັນໄປອີກ 3 ວິ ກູກໍເລີຍຕອບມັນກັບໄປວ່າ ອ້າຍກໍຮູ້ຈັກວ່າມັນເຄັມ ແຕ່ອ້າຍກໍເຕັມໃຈຊິເລຍ. ແລ້ວອີກປະໂຫຍກໜຶ່ງ ປະໂຫຍກສຸດທ້າຍທີ່ກູອຶ້ງສຸດໆທີ່ມັນມາເວົ້າ ຄັນຊັ້ນ ອ້າຍເລຍຫີນ້ອງໄດ້ບໍ່? ກູກໍເລີຍອຶ້ງໄປ ສະຕັນໄປອີກປະມານ 4-5 ວິ ແລ້ວກູກໍເລີຍຕອບມັນກັບໄປວ່າ ນ້ອງເອີຍ ນ້ອງຫາຍັງນ້ອຍຢູ່ ອ້າຍຄືຊິເລຍໃຫ້ນ້ອງບໍ່ໄດ້ດອກ ຄັນນ້ອງບໍ່ບອກທີ່ຢູ່ນ້ອງມາຫາ.